ເຈົ້າ. ຂ້ອຍກໍຢາກມີຜູ້ບ່າວ ຢາກມີແຟນນະ ແຕ່ຂ້ອຍກໍຢູ່ນິ່ງໆ ໃຫ້ຄົນມາຈີບຂ້ອຍນະທຸກຄົນ. ຢູ່ມາຈົນຮອດອາຍຸ 29 ປີແລ້ວ ຍັງບໍ່ເຫັນມີໃຜມາຈີບ. ນີ້ມີໃຜມີວິທີແນະນຳຢູ່ບໍ່ທຸກຄົນ? ເຈົ້າມີວິທີແນະນຳຢູ່ບໍ່ວ່າເຮັດແນວໃດ ແບບເຮັດແນວໃດເຂົາເຈົ້າຈັ່ງຊິມາຈີບ ຫຼືວ່າມັນບໍ່ມີວິທີແລ້ວ ຫຼືວ່າເຮົາຕ້ອງໄປຈີບເຂົາເຈົ້າເອງຫັ້ນນະ ຈັ່ງຊິໄດ້ຜົວນຳໝູ່. ເພາະວ່າຄັນມາປຽບທຽບໃສ່ຂ້ອຍຕອນນີ້ກັບໝູ່ຂ້ອຍລະແມ່ນ ໝູ່ຂ້ອຍນັ້ນເຂົາເຈົ້າມີລູກແລ້ວ ລູກສາວເຂົາເຈົ້າໃຫຍ່ລະ ເປັນສາວລະ ປະມານອາຍຸປະມານ 7-8 ປີແຫຼະ ບາງຄົນແຮ່ງ 10 ປີແຫຼະ ລູກສາວໝູ່ຂອງຂ້ອຍນະ. ປາດ ແຕ່ຂ້ອຍກໍເລີຍຄິດວ່າ ຄັນຂ້ອຍວ່າຂ້ອຍຊິຖ້າຜູ້ບ່າວມາຈີບຢູ່ນີ້ ຂ້ອຍຄືຊິບໍ່ໄດ້ດອກທຸກຄົນເອີຍ ຕ້ອງໄປຈີບເອງແມ່ນບໍ່? ກ່ອນຊິໄປຈີບນີ້ຕ້ອງເຮັດແນວໃດວະ? ຕ້ອງເຮັດແບບຍິ້ມໃສ່ເຂົາກ່ອນບໍ່ ຫຼືວ່າຈັ່ງໃດ? ເວລາຊິຈີບຜູ້ບ່າວນີ້ທຸກຄົນ ຊຸມເຈົ້າມີວິທີຈີບບໍ່? ວິທີຈີບກໍຄືແບບ ແຕ່ກ່ອນນະ ຂ້ອຍຄິດວ່າ ຄ່ອຍໄປແບບທັກຫານະ ພໍຂ້ອຍທັກຫາໄປ ເຂົາເຈົ້າພັດບໍ່ອ່ານ ບາດນີ້ນະ. ບາງຄົນກໍບອກວ່າ ຢູ່ເສີຍໆ ດຽວເນື້ອຄູ່ມັນກໍມາເອງ. ຂ້ອຍກໍຢູ່ເສີຍມາດົນແລ້ວທຸກຄົນ ຈົນ 29 ປີກໍບໍ່ມີ. ຄັນທັກໄປເຂົາເຈົ້າພັດບໍ່ອ່ານ. ແລະ ທີນີ້ທຸກຄົນວ່າເຮັດແນວໃດ? ຍ່າງໄປຫາເຂົາເຈົ້າເລີຍບໍ່ ຂໍເບີແດ່ຊີ້ບໍ່? ເຮັດແນວໃດວະ? ກໍຢາກອາຍຢູ່ເດ້ ເພາະວ່າກໍດຽວບາງຄົນເຂົາຕິວ່າເຈົ້າເຖົ້າລະເອື້ອຍ ຊິບໍ່ມັກລຸ້ນເອື້ອຍແດ່ບໍ່?